ຈະມາບັນທຶກປະຫວັດນີ້ ບັນທຶກປະຫວັດນີ້ ແລ້ວມັນຈະມີປິ່ນໃບທະບຽນການສຶກສາໃຫ້ເຈົ້າ. ຖ້າມີຮູບຖ່າຍເນາະ ກໍຈະມີຮູບຕິດພ້ອມໃບທະບຽນອອກມາ. ຈະໄດ້ມາທຳການຊັດເຈນ ຈະລົງທະບຽນເລີຍ. ແລ້ວໜ່ວຍງານທະບຽນນີ້ກໍໄດ້ຮູບແລ້ວຫວາ? ຂຶ້ນກັບ ໂອ້ ມັນບໍ່ມີຄົນຊື້ເດ້ ຕ້ອງໄດ້ຊື້ໄວ້ໜ້ອຍໜຶ່ງເດ້ ຕ້ອງໄດ້ຊື້ໄວ້ໜ້ອຍໜຶ່ງເດ້ ໃນທະບຽນ ມາຖ່າຍພາບພ້ອມ ເອົາເຂົ້າພ້ອມ. ຕ້ອງ ເວລານັ່ງກິນກາເຟ ຖ່າຍໜ່ວຍໜຶ່ງບໍ່ພໍເດ້ ຕ້ອງສົ່ງກັບ. ອັນນີ້ເນາະ ຄັນບໍ່ມີບໍ່ໃຊ້ກໍໄດ້ ທີ່ວ່າຮູບຫັ້ນນະ ກຳນົດໄດ້ເນາະ. ຖ້າສົມມຸດວ່າກຳນົດວ່າຕ້ອງໃຊ້ຮູບ ກໍລະນີບໍ່ມີຮູບ ບໍ່ມີ ແຕ່ວ່າເອົາ ມີເຄື່ອງສະແກນແດ່ກໍໄດ້. ບໍ່ດີແທ້ ຢາກໃຫ້ໃສ່ ເພາະວ່າມັນຄົນຫຼາຍແລ້ວ. ສົມມຸດວ່າຂ້ອຍມາສະເໜີໂຕ ສົມມຸດວ່າມາເສັກ ມາສະເໜີໂຕ ເຫັນແຕ່ນັ້ນເດ້ເນາະ ມັນບໍ່ເຫັນແຕ່ຊື່ແຕ່ຫຍັງເດ້. ບັດມື້ໜ້າມາຫານ້ອງຊາຍຂອງເຂົາ ສົມມຸດວ່າແນວນີ້ນະ ມື້ນີ້ຮູບເຈົ້າບໍ່ມີ.